ໄດ້ປາມາຂົ້ວລະພີ່ນ້ອງ. ມັນບອກພໍ່ແມ່ພີ່ນ້ອງ ປາບິກມາເທົ່າກັນກັບໂຕເມື່ອວານນີ້ເນາະ. ດູດີລະດົງນະ ແລ້ວເວເຄຊັນເລີຍ ແລ້ວກໍໄປຫາຫຼິ້ນໜອງ. ພີ່ນ້ອງ FC ເອົາມາໃຫ້ພໍ່ແມ່ພີ່ນ້ອງ ບໍ່ໄດ້ໄປດອກ ເອົາມາໃຫ້ ພີ່ນ້ອງ FC FC ລາວເປັນ FC ເຮົາ. ຂອບໃຈເດີດຸງເດີ ເອົາປາມາໃຫ້ ຢູ່ດີມີແຮງ. ຊິເຮັດຕອນຕາກໄດ້ບໍ່ແມ່? ຕາກໄວ້ໂລດ ເພາະມັນແດດ ຂົ້ວໄວ້ ປາດຳນີ້ກໍຕາກແດດກໍນັ້ນຢູ່ ຕາກແດດແຫ້ງ ປາແຫ້ງແຊບຢູ່. ຂົ້ວແລ້ວກໍຊິຕາກເດີ. ຢູ່ບ້ານເຮົາ ດຽວມັນກໍແຫ້ງ ພໍ່ແມ່ພີ່ນ້ອງ ແດດແຮງ. ອັນນີ້ຜິດໄປສາກປາບ່ອນນີ້ນະ ມີແຕ່ເກັດປາທຸກປີ ທຸກປີ ຊົ່ວຢູ່ນີ້. ຢູ່ບ້ານເຮົາຈັກເພິ່ນວ່າປາຫຍັງຫັ້ນ? ປາໄນຄືກັນ ເຂົາເຮັດກ້ອຍ ໃຫຍ່ ໆ. ລຸງລາວກໍເຊີນວ່າເອົາມາໃຫ້ ໄກບໍ່ໄກ ໜັກບໍ່ໜັກ ໜັກເດ້. ມັນມືດພໍ່ເຖົ້າເອີຍ ມາຢືນຂ້າງນີ້ ມາຢືນຂ້າງນີ້ ຈັ່ງຈັບໂຊສອງໂຕໄວ້ ເພາະວ່າແດດມັນອວຍພຸ້ນ. ກໍຍັງວ່າ ຖ້າຍົກເບິ່ງໃໝ່ເນາະ ເພິ່ນຊິບໍ່ເຫັນຄັກ. ປາບິກເມົາ ເຮົາບໍ່ເຄີຍເຫັນໂຕໃຫຍ່ຈັກເທື່ອ ປາບິກເມົາ ເຮົາກໍເຫັນ ເຄີຍໄດ້ນະເຮົາ ລາວມາໃຫ້ສອງເທື່ອລະ ປາບິກເມົານີ້ໂຕໃຫຍ່ໆນີ້ ເຮົາບໍ່ເຄີຍເຫັນ ເຮົາເຫັນແຕ່ໂຕນ້ອຍໆເນາະ. ເຮັດດອດແຊບເດ້ພໍ່ແມ່ພີ່ນ້ອງ ຕາກແດດດຽວນີ້ ຫ້ວຍ ມາອົບໃສ່ໄມໂຄຣເວຟນີ້ ໂອ້ ຄັກ. ມີແຕ່ປາລະຍາມນີ້ນະ ກິນແຕ່ປາ ປາຫຼາຍຍາມນີ້ນະ. ບໍ່ໄດ້ໄປຕຶກ ຈະໄປຕຶກຢູ່ ໄປຫຼິ້ນໜອງປາຢູ່ ພໍ່ເຖົ້າຈັກເທື່ອ. ປາເຈ້ຍປາພອນເດີ ພໍ່ແມ່ພີ່ນ້ອງເດີ. ປາບາປາພອນ ມັນປາເຈ້ຍປາພອນ ປາບາປາພອນ. ປາບາປາພອນ ເພິ່ນວ່າປາເຈ້ຍປາພອນ. ດ່າງເກັດມາຖິ້ມກະຕິ. ໂອເຄ ເຂົາເຈົ້າກໍກ້ອຍກິນຫຍັງກິນນັ້ນແຫຼະ ເຮົາກໍອີ່ມລະກ້ອຍກໍກິນນຳກ່ອນ. ກ່ອນນີ້ກໍກ້ອຍກິນຈົນບໍ່ເບິດ ໂຕບັກໃຫຍ່ ກ້ອຍປາກວາງ. ນີ້ເພິ່ນເຮັດຕາກແດດໄວ້ຊະ. ອັນນີ້ເອົາໄປປີ້ງກິນພໍ່ເຖົ້າ. ເອົາ ໂຕນຊ້ຳ. ປີ້ງກິນຫຍັງກິນກໍໄດ້. ເກັດໃຫຍ່ດີເນາະ. ຍັງບໍ່ທັນໄດ້ໄປຕຶກເດ້ ປີນີ້ຂະນ້ອຍ. ສອງເທື່ອແລ້ວ ມີແຕ່ລູກ ເພິ່ນເອົາມາໃຫ້ ພີ່ນ້ອງນີ້ແຫຼະ ເພິ່ນເອົາມາໃຫ້ກິນ. ພວກເຂົາບໍ່ໄດ້ໄປຕຶກ ປີກາຍກໍບໍ່ໄດ້ໄປຕຶກ 2 ປີນີ້ແລ້ວເດ້ ຊິບໍ່ໄດ້ໄປນະ. ປີນີ້ເປັນສອກເນາະ. ມັນຍັງເປັນຢູ່ຫວາ? ໂອ້ຍ ຕາຍເລີຍ. ຄືເຫັນດິນຢູ່ ປານນີ້ມັນນານຕາຍເລີຍ. ເຫັນຍັງເປັນປານນີ້ ຫ້ວຍ ມັນກໍຂອງແທ້ເລີຍ. ມີຂອງແທ້. ໄດ້ແລ້ວເນາະ. ໄປຖ່າຍຍອດອັນນີ້ກ່ອນ. ແລ້ວເຂົາເອົາຊາມໃຫ້ເດີ. ປາດໂຕດ ປາດກອງໄວ້. ນີ້ຍອດອັນແບລັກເບີຣີ ບໍ່ໄດ້ກິນໝາກເດ້ປີນີ້ ຄູ່ປີເປັນໝາກແລ້ວ ຕັດເກືອ ກູ່ເຄືອມັນ ມັນໃຫຍ່ ມັນຫຼາຍໆ ມັນເຖົ້າແລ້ວ ຕັດໃຫ້ມັນອ່ອນ ມັນງາມໆ ຍອດມັນ ຊິໃຫ້ມັນຂຶ້ນ ມັນກໍບໍ່ຂຶ້ນ ມັນຂຶ້ນແຕ່ຫົວໄປທາງອື່ນພຸ້ນ ຜັກອັນນີ້ກໍໄດ້ ມັນຂີ້ດື້ ປີນີ້ບໍ່ໄດ້ກິນໝາກດອກ ເພາະວ່າຕັດເຄືອມັນຖິ້ມປີກາຍ ຫຼາຍໂພດ ກິນກໍບໍ່ເບິດ ຈະຕັດອອກ. ງາມບໍ່ພີ່ນ້ອງ? ຍອດບັກໃຫຍ່ໆ ອວບໆ ເປັນຕາແຊບເນາະ. ຄືກັນກັບຜັກໜາມແກ້ວເດ້ ກົກແກ້ວ ກົກເຄືອໜາມແກ້ວນະ. ອັນນີ້ບໍ່ມີໜາມດອກ ຫາກບໍ່ມີໜາມ ແຕ່ວ່າຍອດໃບມັນນີ້ຄືກັນກັບກົກໜາມແກ້ວ. ໂອເຄພີ່ນ້ອງ ເອົາ ໂຊກດີປີໃໝ່ ເອົາ ໂຊກດີ Mother Day ເດີພີ່ນ້ອງ ມື້ນີ້ນີ້ເປັນ Mother Day ເອົາ ບາຍ.